ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າກໍຈະໄປຫາໝາກຈອກນະຮະ, ໝາກຈອກພູ ແລະ ຈະຍ່າງກັບໝູ່ອີກສອງຄົນ ໝູ່ອີກໜຶ່ງຄົນ ເພິ່ນພາໄປ. ຕອນນີ້ເຮົາຍ່າງນຳຫຼັງເພິ່ນຢູ່ ແລະ ກຽມລຸ້ນວ່າເຮົາຈະໄດ້ບໍ່ຈັກ 10 ໜ່ວຍ 10 ໝາກນັ້ນແຫຼະ. ຖ້າວ່າໄດ້ແມ່ນວ່າບັນລຸເປົ້າໝາຍ ເພາະວ່າອັນນີ້ກໍຄັ້ງແລກທີ່ວ່າເຮົາໄປຫາໝາກຈອກນະຮະ. ເຮົາໄປນີ້ກໍ ໂຍ່ ເທົ່າໃດລະ 8 ໂມງ 8 ໂມງ ວັດຊາວບ້ານເຂົາໄປແຕ່ 6 ໂມງ. ມັນຊິເຫຼືອຈັກໜ່ວຍເຮົາເດ້ ຊິໄດ້ພໍ້ຢູ່. ກໍໄປແບບໄປຫຼິ້ນຊີ້ນະ ໄປຜ່ອນຄາຍ ຍ່າງປ່ານະຮະ. ໂອ້ຍ ລຸຍນ້ຳພີ່ນ້ອງ. ໂອ້ ຂາດປົດເກີບເລີຍຂ້ອຍ ລຸຍເລີຍເດ້ນີ້ ລຸຍເລີຍແບບບໍ່ປົດເກີບ. ຮະ ປາໂທ ນ້ຳເລິກພຽງແອວພຸ້ນນະ. ໂອ້ ຫາທາງເວັ້ນກ່ອນບໍ່ນໍ. ໂອ້ ຫາທາງເວັ້ນກ່ອນ. ຍ່າງລຸຍນ້ຳ ນ້ຳບ້ານນາວ ແບບບໍ່ປົດເກີບເລີຍ. ໂອ້ໂຫ ຢ່າບອກນະ ມັນໄປໄດ້ບໍ່ນີ້? ພະຍາຍາມກັບຄືນເດີ. ຕິກຕອກ ຕິກຕອກ ຕິກຕອກ. ມື່ນບໍ່ເນາະ? ໂອ້ໂຫ ໂອ້ຍ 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 ຊຶບ ລຸຍນ້ຳຫາໝາກຈອກ. ກຽມເຂົ້າປ່າຫາໝາກຈອກ. ຫາກົກໝາກຈອກກ່ອນບໍ່? ເດ້ ນ້ຳຊິອຶດບໍ່? ນ້ຳອັນນີ້ກິນໄດ້ຕົວະ ກິນໄດ້ຢູ່. ກິນໂລດ. ໂອ້ ເຂົາກໍຕາກແດດນອນຢູ່. ຫວາຍ ໂອ້ ທາງມາແຄມເຂົາ. ອ້າວ ມີທາງມາແຄມເຂົາ ສຸດພຽງນີ້ ຂຶ້ນພຸ້ນ. ໂອ້ ຕາຍແລ້ວ ໄດ້ມາອາບຢູ່ພີ້ເນາະຕອນແລກ. ອາບນ້ຳບໍ່? ອ່າຮະ ປາດ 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 ມັນອອກມາແລ້ວມີຈິງໆ ເຫັນໄດ້. ອ່າຮະ ໂທ້ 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 ໂທ້. ຈັບໂທລະສັບຢ່າງໃດເດີ. ເລີ່ມເດີນເຄື່ອງໄດ້ ໂຟວິນນະຮະ. ໂອ້ ສົ້ງປຽກເລີຍ ກະຂຶ້ນຍັງຍາກໜ້ອຍໜຶ່ງນີ້ແຫຼະບາດນີ້. ຂຶ້ນພູພີ່ນ້ອງເອີຍ ໃສ່ເກຍ ເກຍຮັດຊີບໍ່ໄດ້ ຕ້ອງໃສ່ LC ແນວນີ້ LC. ໄດ້ຈັບມາແລ້ວ ກາບມາໜຶ່ງ ແຕ່ວ່າບໍ່ມີໝາກ. LC LC. ໂອ້ໂຫ ບາງເທື່ອມັນປິວມາແຕ່ບ່ອນອື່ນຕົກໃສ່ນີ້ກໍເປັນໄດ້ເດ້ ໝາກຈອກ. ຈັບໄດ້ແລ້ວໝາກໜຶ່ງ ປາດໂທ້. ອັນນີ້ມີບໍ່ເນາະ ມີບໍ່ເນາະເດ້ ໜ່ວຍບໍ່ງາມ ໜຶ່ງ ງາມບໍ່ງາມກໍຈັບເອົາໄປກ່ອນ. ໂອ້ ຄິດວ່າແບບມັນຫຼຸດເນາະ ບໍ່ໄດ້ຫຼຸດເນາະ. ໂອ້ ຄັນຢູ່ຈັ່ງຊີ້ກໍມີໂອກາດໄດ້ອັນນີ້ຢູ່ ໄດ້ເຫັນ. ໂອ້ ຂ້ອຍຢາກສ້າງແມ່ເຫຼັກເດ້ເນາະ ແມ່ເຫຼັກດູດໝາກຈອກອັນນີ້. ອ້າວ ແມ່ນອັນນີ້ຄືໜ່ວຍຂຽວ ຄືຂຽວໆອີກ ເອົາບໍ່? ໂອ້ຍ ໜ່ວຍຂຽວບໍ່ເອົາເດີ ເຈີອີກແລ້ວ ໂອ້ຍ ມາລອງຈ່ອງຈອຍ ໄດ້ອີກແລ້ວ ໄດ້ອີກແລ້ວ ໂອ້ໂຫ ມາ ຈັກແກ່ຈັກຍັງເວີຍ ອັນນີ້ເວີຍ ໄດ້ຫຼືຍັງບໍ່ຮູ້ ເອົາໄປກ່ອນ. ອັນນີ້ມີບໍ່? ລຸ້ນມີບໍ່? ມີບໍ່? ໂອ້ໂຫ ບໍ່ມີ. ຍັງ ຍ່າງກ່ອນເບິ່ງ ຍ່າງໄວຄືຊິບໍ່ໄດ້ລະ ຍ່າງ ໄດ້ອີກແລ້ວ ໄດ້ອີກແລ້ວ ເຈີອີກແລ້ວ ໜ່ວຍເຍີໆ ງາມໆ ໂອ້ໂຫ ອັນນີ້ໝາກອີ່ຫຍັງວະນີ້ວະ? ໝາກອະໄລວະ? ໂອ້ຍ ເບິ່ງກ່ອນ ອັນນີ້ມີບໍ່? ເດ້ ເອົາ ບັດໜ່ວຍຄືສີນ້ຳຕານນີ້ເປັນຈັ່ງໃດ? ເຮີ ມັນອອກສີເຫຼືອງ. ໂອ້ໂຫ ສຸກປານນີ້ ບໍ່ໜາ. ເດ້ ນີ້ຄືແບບມັນຢາກເນົ່າແລ້ວບໍ່ອັນນີ້? ຄັນວ່າຊໍມັນຢາກອອກໃໝ່ໆນີ້ແມ່ນມີໝາກແລ້ວໄດ໋ຫາ. ຈັກຈະໄດ້ເກັບເບິດ ປະສົບການຄັ້ງແລກ. ອັນນີ້ ເຫັນແຕ່ໝາກດຽວຫັ້ນແຫຼະ ຫຼືວ່າຢູ່ເທິງເຂົາຍັງທັນເກັບ ແບບມັນຫຼົ່ນມາໃໝ່ບໍ່? ໂອ້ ເຂົາຂຶ້ນແຕ່ 6 ໂມງ. ມີບໍ່ນໍ? ເດ້ ຄະເລາະ ຄະເລາະ. ຍ່າງນຳ ຂຶ້ນນຳ ເກັບນຳແຫຼະນີ້ ພໍເຫັນ. ໂອ້ ຄັນວ່າແນວນີ້ກໍພໍເກັບຢູ່ດອກ. ຂ້ອຍຄິດວ່າມີແຕ່ຄະເລາະເປັນໜ່ວຍເປັນໜ່ວຍ ແບບບໍ່ມີອີ່ຫຍັງຕິດກັບມັນ. ສຸດທ້າຍມີຊໍມັນຕິດນຳຈັ່ງຊີ້ກໍເຫັນຢູ່ດອກ. ໂອ້ ປີໜ້າໄປຫາໝາກຈອງ. ຄືໄອ້ເຮົາຍັງບໍ່ທັນຮູ້ວ່າ ບໍ່ ແບບມັນມີດຳໆ ຈັ່ງຊີ້ມັນກໍໂອເຄຢູ່ບໍ່? ກໍເຫັນໜ່ວຍນີ້ ອ່າຮະ ເກັບໄປກ່ອນລາວວ່າ. ມັນມີຈຸດດຳໆ ນີ້ນະ ມັນເປັນອີ່ສັງຫວາ? ຂ້ອຍເລີຍບໍ່ໝັ້ນໃຈນະ. ເຂົາເກັບຈະໄດ້ຫວາ ໄດ້ມື້ລະສອບ. ໝາກຈອງແບບນີ້ນີ້ມີແຕ່ຢູ່ລາວເຮົາບໍ່ວ່າມີ ປະເທດອື່ນບໍ່ມີບໍ່ວະ? ໂອ້ ເຮົາມີຕຸງນ້ຳ ເຮົາແຊ່ເລີຍເປັນຫຍັງ? ຫາເລາະເກັບໝາກຈອງພີ່ນ້ອງ. ເອົາເລີຍບໍ່ວະ? ເອົາເລີຍ. ມີເທົ່າໃດເກັບໃຫ້ເບິດ. ມັນຫຼົ່ນມາແລ້ວ. ເກັບບໍ່ໄດ້ເດ້ ງາມໆ ງາມໆ ແລ້ວ ເຫັນແລ້ວບາດນີ້ ນີ້ເດ້ ງາມໆ ເລີຍ. ມີບໍ່ນໍ? ນີ້ ໂອ້ ມີຮູອີກ ຄໍລໍມີຮູເລີຍ. ນີ້ ເອົາເນາະທ່ານຜູ້ຊົມ ບາດນີ້ກະຊິລົງເມືອກ່ອນ ເພາະວ່າເຮົາກະເກັບໄດ້ແດ່ແລ້ວ ໝາກຈອກຈຳນວນໜຶ່ງ ໄດ້ບໍ່ຫຼາຍບໍ່ໜ້ອຍ ປະມານເກີນຄາດໝາຍ ເພາະວ່າເຮົາຄາດໝາຍແມ່ນ 10 ກວ່າໜ່ວຍ ຫຼືວ່າ 10 ກວ່າໝາກ ແຕ່ວ່າຕອນນີ້ປະມານໄດ້ຢູ່ 50-60 ໜ່ວຍເນາະ. ເຮົາມາເກັບຊື່ໆ ແບບໂຕມັນຫຼົ່ນ ໜ່ວຍມັນຫຼົ່ນຫັ້ນນະ ກໍເລີຍເກັບມາ. ແລະ ຂ້ອຍມີຄຳຖາມ ຫຼືວ່າເອີ້ນວ່າຂໍ້ສົງໄສຂໍ້ໜຶ່ງ ຫຼືວ່າເປັນບັນຫາເລີຍ ຄືຖ້າວ່າເຮົາໄປເກັບໝາກຈອງ ແລະ ເຮົາບໍ່ຕ້ອງປ້ຳ ມີແຕ່ເຮົາເກັບປີນີ້ ປີໜ້າ ອີກ 4-5 ປີເຮົາເກັບ ມີແຕ່ເກັບເອົາ ບໍ່ຫາປ້ຳ ແລະ ຂ້ອຍເຊື່ອວ່າກົກໝາກຈອງຈະ ເພີ່ມຂຶ້ນເລື້ອຍໆໃນແຕ່ລະປີ. ສະນັ້ນໃນອີກ 4-5 ປີ 5-6 ປີໃນຂ້າງໜ້າ ຖ້າວ່າເຮົາບໍ່ປັບເນາະ ຂ້ອຍເຊື່ອວ່າເຈົ້າເກັບເອົາໝາກຈອງກໍໄດ້ເຫຼືອເຟືອແລ້ວ. ຂ້ອຍເຊື່ອວ່າໝາກຈອງຈະຫຼົ່ນເຕັມພື້ນດິນ ແລະ ຈະຄືໝາກຫີນເລີຍ. ເຈົ້າຈະຍ່າງເກັບ ສ່ຳຊິເກັບ ເກັບຄາວດຽວກໍເຕັມກະສອບ ເຕັມກະເປົາແລ້ວເນາະ. ສະນັ້ນ ໂຕນີ້ຝາກໄວ້ເປັນຂໍ້ຄິດເນາະ ວ່າສິ່ງທີ່ຂ້າພະເຈົ້າເວົ້ານີ້ຖືກຕ້ອງຫຼືບໍ່ ຫຼືວ່າທ່ານຜູ້ຊົມມີຂໍ້ຄິດແນວໃດ ກໍສາມາດແຊຄວາມຄິດນຳກັນເນາະ. ຂໍຂອບໃຈທີ່ເຂົ້າມາຮັບຊົມວິດີໂອຂອງຂ້າພະເຈົ້າແຕ່ຕົ້ນຈົນຈົບນະ ແລະ ຢ່າລືມຝາກກົດໄລ ກົດແຊ ກົດຕິດຕາມດ້ວຍນະຮະ ເພື່ອເປັນກຳລັງໃຈ. ຂໍຂອບໃຈ.